ຍດີທຸກຄົນ ມາຕໍ່ກັນ EP 3 ຫຼືວ່າຂອງມື້ນີ້ EP 3 ຂອງມື້ນີ້ທຸກຄົນ. ເຮົາຊິພາທຸກຄົນໄປດຳນາ ໂດຍຕອນນີ້ເຮົາກະເອົາກ້າລົງເນາະພີ່ນ້ອງ. ດຽວແຜ່ນດິນຊິພາຄົນຍ່າງໄປທົ່ງນາພຸ້ນພີ່ນ້ອງ. ນາກະຖືວ່າຫຼາຍທົ່ງຫຼາຍເຕີບເນາະ ຫ່າງອອກຈາກຫົນທາງຫຼາຍເຕີບ. ໄປທຸກຄົນ ດຽວແຜ່ນດິນຊິພາຍ່າງໄປນຳດຽວ. ໄປພີ່ນ້ອງ ພາຂົວເພາະນີ້ມັນເປັນນ້ຳຫ້ວຍ ບ່ອນເຮົານັ່ງກິນໝາກມ່ວງມື້ວານນີ້. ໄປ ຍ່າງໄປ ອ້າຍກະໄຖນາຢູ່ພຸ້ນ. ຢ່າບອກວ່າໄກເຕີບຢູ່ ບໍ່ຄືລະ ໄກເຕີບຢູ່. ມື້ວານນີ້ເຮົາຍ່າງມາເບິ່ງເພິ່ນໄຖນາເນາະ ເຮົາມາເບິ່ງເພິ່ນໄຖນາ ກະບໍ່ໄດ້ອັນເດີຫຼາຍ. ມື້ນີ້ເຮົາກະມາດຳນານຳເພິ່ນ ແຕ່ບໍ່ໄດ້ດຳ. ໄປທຸກຄົນ ເບິ່ງເພິ່ນດຳນານຳກັນ ເບິ່ງເພິ່ນດຳນານຳກັນ ບໍ່ໄດ້ ບໍ່ແມ່ນໄປດຳນາ ເບິ່ງເພິ່ນດຳນາ. ຍ່າງຜ່າທົ່ງຜ່າທາມາ ບອກວ່າໄດ້ເລີຍວ່າໄກເຕີບ. ຍ່າງໄປນຳກັນພີ່ນ້ອງ. ໂອ້ ທົ່ງນາໂຄດກວ້າງເລີຍ ແຕ່ບໍ່ແມ່ນນາເຮົາ ນາເພິ່ນ ນາເພິ່ນ ນາເຮົາພຸ້ນ ບ່ອນເຂົາເຈົ້າດຳພຸ້ນ. ຫາກະຊິດຳມື້ນີ້ແຫຼະພີ່ນ້ອງເອີຍ. ແມ່ກະລິນໄປດຳນາ ໂອ້ ມາຍກອດ ສັບສົນແອນວຸ່ນວາຍມື້ນີ້ນະ. ຍ່າງລົງທົ່ງລົງທາ ຫາເລາະເກັບຫອກເກັບຫອຍພຸ້ນ ເບິ່ງອ້າຍໄຖນາ. ໄປດຳນາ ເບິ່ງອ້າຍໄຖນາ. ໄປ ເພິ່ນດຳແລ້ວຫຼາຍເຮີເຕີບແລ້ວກໍພີ່ນ້ອງ ແຕ່ເປັນເຮີນ້ອຍເຮີໃຫຍ່ຍັງບໍ່ແລ້ວ. ຢ້ານແຕ່ກ້າບໍ່ພໍດຳຫັ້ນແຫຼະ ອັນອື່ນບໍ່ຢ້ານ ຢ້ານແຕ່ກ້າບໍ່ພໍດຳ. ພຸ້ນເພິ່ນດຳຢູ່. ໄປ ດຽວໄປຍ່າງໄປກ່ອນ. ໄປທຸກຄົນ ຍ່າງລົງໄປນຳດຽວເລີຍ ເຮົາຊິພາໄປດຳນານຳດຽວມື້ນີ້ທຸກຄົນເອີຍ. ທຸກຄົນມາເບິ່ງຄ່າຈ້າງການດຳນາມື້ນີ້ວ່າໄດ້ເທົ່າເລີນັ້ນເອງເນາະພີ່ນ້ອງເນາະ ຫຼືວ່າຕີເປັນເງິນໄທມັນຊິຖືກເທົ່າເລີ ມັນຊິຖືກຈັກບາດເນາະ. ໄພລິນກະຊິໄລ່ຄ່າວໆມາໃຫ້ເບິ່ງນັ້ນລະເນາະພີ່ນ້ອງເນາະ. ເພາະວ່າມື້ນີ້ເຮົາກະໄດ້ຈ້າງຄົນມາດຳນາຊ່ອຍເຮົາກະຫຼາຍຄົນເຕີບຢູ່ເນາະພີ່ນ້ອງເນາະ. ແລ້ວກະຄົນເຮົາ ຫຼືວ່າຄົນເຮົາໄປເອົາແຮງງານປະມ້ຽນຫັ້ນນະ ກະມີຢູ່ໜ້ອຍໜຶ່ງເນາະພີ່ນ້ອງ ກະບໍ່ເຖິງຄຳວ່າຫຼາຍເກີນໄປ ເຮົາກະມີຢູ່ໜ້ອຍໜຶ່ງ ສ່ຳສົມມາພາຄວນແຫຼະ. ເພາະວ່າໂຕເຮົາເອງກະບໍ່ໄດ້ໄປຫັ້ນນະ ແລ້ວກະມີແຕ່ອ້າຍກັບແມ່ທີ່ໄປເຮົານາເພິ່ນຫັ້ນນະພີ່ນ້ອງເອີຍ. ປັບແຕ່ລົງມາຮອດກາງນາ ໄພລິນກະໄດ້ຈັບມັດກ້າ ແລ້ວກະລົງດຳນາຊ່ອຍເຂົາຫັ້ນນະພີ່ນ້ອງເອີຍ. ບອກເລີຍວ່າ ໂອ້ໂຫ ເມື່ອຍພໍສົມຄວນຢູ່ພີ່ນ້ອງເອີຍ. ດົນໆໄດ້ມາດຳນາແບບນີ້ ບອກເລີຍວ່າໄພລິນກະດຳນາບໍ່ຄ່ອຍໄວປານເລີຍ ເຮົາກະຄ່ອຍໆເຮັດໄປເນາະພີ່ນ້ອງເນາະ ເພາະວ່າເຮົາກະຍັງບໍ່ຖະໜັດຫັ້ນນະພີ່ນ້ອງ ເຮົາກະຕ້ອງເຮັດຕາມທີ່ເຮົາຖະໜັດ ແຕ່ເຮົາກະພໍຊ່ອຍເພິ່ນໄດ້. ເພາະວ່າຕອນເຊົ້າໄພລິນກະໄດ້ເຮັດກິນປະເມຍແລ້ວເດ້ພີ່ນ້ອງ. ເຮົາກະຄືຊີວິດດຽວກັບຫຼາຍໆຄົນຝາກຊີວິດໄວ້ນຳເຮົາ ແຕ່ກະທ່ວງທັນເວລາອັນສົມຄວນຫັ້ນນະພີ່ນ້ອງເອີຍ. ບອກໄດ້ເລີຍວ່າ ປັບມັກສິບເລີຍ ແຕ່ກະມາສັບສົນວຸ່ນວາຍນຳພໍ່ກັບປ້ານັ້ນເນາະ. ໄພລິນກະປານຄົນອາຫານ ກັບໄປກັບມາ ກັບໄປກັບມາຢູ່ເນາະພີ່ນ້ອງເນາະ. ອອກມາບ້ານເຂົ້າມານາ ອອກມາບ້ານເຂົ້າມານາຢູ່ແບບນັ້ນວົນໄປເນາະພີ່ນ້ອງເອີຍ. ດຳນາມື້ນີ້ກະຢາກບອກໄດ້ເລີຍວ່າ ແດດໂຄດຮ້ອນ ພໍ່ແມ່ພີ່ນ້ອງ ຫູດັບຕັບໄໝ້ພຸ້ນແຫຼະພີ່ນ້ອງ. ບໍ່ມີຄຳວ່າລົມ ມີບໍ່ ມີໜ້ອຍໜຶ່ງລົມ ແຕ່ບໍ່ໄດ້ຄົບ ແອ ບໍ່ແມ່ນລະພີ່ນ້ອງເອີຍ ມີແຕ່ລົມພີ່ນ້ອງ ມີແຕ່ລົມແຕ່ແດດ ແຕ່ຟ້າຫັ້ນນະ ໂຫ ບໍ່ບົດເທື່ອເລີຍ. ແຕ່ອັນບ່ອນອື່ນບາງເທື່ອກະຖືກຝົນຕົກ ແຕ່ມານາເຮົາອັນຖືກແດດອອກພີ່ນ້ອງເອີຍ. ຢາກບອກວ່າຮ້ອນຫູດັບຕັບໄໝ້ແຮງພີ່ນ້ອງເອີຍ. ກະອີ່ຕົນເຂົາຢູ່ເນາະພີ່ນ້ອງເນາະ ອີ່ຕົນກຳມະກອນເຮົາຢູ່. ບອກໄດ້ເລີຍວ່າ ມີຫຍັງເຮົາລ້ຽງເຕັມທີ່ມື້ນີ້ຫັ້ນນະພີ່ນ້ອງເອີຍ. ໂດຍສະເພາະແມ່ນເຫຼົ້າຂາວນັ້ນເອງພີ່ນ້ອງ ຂຶ້ນຈັກໜ້າໄຮ່ໜ້ານານີ້ ບອກເລີຍວ່າມ່ວນກຸບທ່າແລ້ວຫັ້ນນະ. ແຕ່ອັນນີ້ກະໜ້າຈະບໍ່ແລ້ວ ເພາະວ່າກ້າເຮົາບໍ່ພໍພີ່ນ້ອງເອີຍ. ໄປເອົາມາແຕ່ກະເລີອີກກະຍັງບໍ່ພໍຢູ່ເນາະ ເພາະວ່າ ພໍ່ໄພລິນປູກກ້າແລ້ວມັນຕາຍເນາະ ກະເລີຍໄດ້ແຕ່ໜ້ອຍດຽວເອງເນາະ. ດຳນາໄປດຳນາມາກະເກີດຈິຈຸກົ້ນເພິ່ນລະເນາະ ເພາະວ່າເຮົາມາຕາມຫຼັງມັນບໍ່ມີນາໃຫ້ດຳ ກະເລີຍໄດ້ປິ່ນກົ້ນລົງໄປຫາເພິ່ນເນາະ. ໄພລິນເຮົາກະ ຊິວ່າແນວໃດ ບໍ່ຈັກຊິວ່າຄືດຽວເນາະ. ກ້າຢູ່ລົດທີ່ອັນໄພລິນພາໄປເອົາຄລິບກ່ອນນີ້ ແມ່ໄພລິນກະຫາບຕະຍ່ອຍຕະຍ່ອຍມາພຸ້ນ ຫຼາຍຄົນຢູ່ຫາບ. ກ້າຫັ້ນເບົາ ແຕ່ໜັກນຳຄັນຫາບພີ່ນ້ອງ. ບອກເລີຍວ່າ ໂອ້ ບໍ່ຮູ້ຈັກຊິວ່າເລີຍ ບໍ່ເຊີຄຳຊິວ່າຄຳເລີເລີຍຫັ້ນນາ. ດຳນາມື້ນີ້ກະບອກໄດ້ເລີຍວ່າ ທັງມ່ວນ ທັງເມື່ອຍ ທັງເມົາ ທັງອັນເລີຫຼາຍໆຢ່າງເນາະ ເພາະວ່າມາດຳນາຊ່ອຍດຽວຫຼາຍຄົນ ບອກໄດ້ເລີຍຄຳດຽວ ຄືມ່ວນສຸດໆເລີຍແຫຼະພີ່ນ້ອງເອີຍ. ດຳນາໄປກະບໍ່ມີເມື່ອຍເນາະ ລົມດຽວໄປນຳ ດຳນາໄປນຳ ຄ່ອຍເຮັດຄ່ອຍໄປເນາະພີ່ນ້ອງເນາະ. ປົກກະຕິລະແມ່ນຄົນສ່ຳນີ້ບໍ່ແລ້ວກະຍັງໜ້ອຍໜຶ່ງ ປົກກະຕິນາໄພລິນຄື 20 ຄົນເນາະ ແຕ່ອັນນີ້ກ້າບໍ່ພໍ ມີ 10 ປາຍຄົນ ກະຖືວ່າຍັງໄດ້ຢູ່ເນາະທຸກຄົນ ຍັງຢູ່ເກນມາດຕະຖານ ແຕ່ກ້າຫັ້ນນະ ຈິບໍ່ພໍດຳໃຫ້ເຂົາເຈົ້າດຳຫັ້ນນະພີ່ນ້ອງເອີຍ. ບອກເລີຍວ່າ ໂອ້ໂຫ ພີ່ນ້ອງ ຊີວິດພໍພຽງເນາະພີ່ນ້ອງເນາະ ກະຄືດຳນາເຮັດໄຮ່ປູກເຂົ້າແບບນີ້ເນາະພີ່ນ້ອງ. ໂອ້ຍ ມີຄວາມສຸກຍາມໄຮ່ຍາມນາ ມາຊ່ອຍກັນເອົາແຮງປ້າ ບາງຄົນກະບໍ່ມີເງິນມີຄຳກະມາຈ້າງເນາະພີ່ນ້ອງເນາະ ຈ້າງເອົາເງິນໄປຊື້ອັນຢູ່ອັນກິນແລງ. ບາງຄົນກະ ໂອ້ຍ ບໍ່ໄດ້ຮອດເງິນກັບເຮືອນຊ້ຳ ບໍ່ເປັນຫຍັງ ເອົາພາດຽວໄປຊື້ເບຍກິນເບິດຫັ້ນນະພີ່ນ້ອງເອີຍ. ບອກເລີຍວ່າຢາກຫົວແບບນີ້ນະພີ່ນ້ອງ ດຳນາໄປແລ້ວ ກິນເບຍຕອນແລງມາກະມ່ວນກຸບເນາະ ຕິດຕາມວິຖີຊີວິດຕາມຊາວບ້ານ ບໍ່ວ່າໃຜເນາະພີ່ນ້ອງເອີຍ ມັກມ່ວນ ຖືວ່າມາຊ່ອຍກັນເອົາແຮງກັນແບບນີ້ນະ. ເພິ່ນໄປນາເຮົາ ເຮົາໄປນາເພິ່ນ ຊ່ອຍໆກັນໄປຈັ່ງຊີ້ລະເນາະພີ່ນ້ອງເອີຍ. ຄົນຫຼາຍໆຈັ່ງຊີ້ຄືແບບມ່ວນແຮງເນາະພີ່ນ້ອງເນາະ. ອັນນີ້ກະຍັງບໍ່ທໍ່ອີກອັນໜຶ່ງເດ້ພີ່ນ້ອງ ຍັງບໍ່ພໍກັນດຳ ເພາະວ່າເພິ່ນກະດຳຢູ່ທາງເທິງແດ່ແລ້ວ ເຮົາກະມາດຳຢູ່ນີ້ກະບໍ່ຄ່ອຍຫຼາຍປານໃດເນາະພີ່ນ້ອງເນາະ. ເພິ່ນດຳຢູ່ທາງເທິງແດ່ ອັນນີ້ເຮົາກະມາດຳຊ່ອຍເພິ່ນຢູ່ທາງລຸ່ມໜ້ອຍໜຶ່ງເນາະພີ່ນ້ອງເນາະ. ອັນນານີ້ກະພໍ່ໄພລິນຄາດມື້ວານກັບອ້າຍກະຍັງບໍ່ແລ້ວຊ້ຳເນາະ ກະໄດ້ມາຄາດອີກມື້ນີ້ຍັງບໍ່ທັນແລ້ວເນາະພີ່ນ້ອງ. ກະແບ່ງຄົນໄປຫຼົກກ້າແດ່ ແລ້ວກະໄຖນາແດ່ ດຳນາແດ່ ແບ່ງກັນປະເນາະພີ່ນ້ອງ. ໂອ້ ບອກເລີຍວ່າມ່ວນສຸດໆ ຝົນກະບໍ່ຕົກ ແດດກະໂຄດຮ້ອນ ມ່ວນກຸບເລີຍລະພີ່ນ້ອງເອີຍ. ໄພລິນນະ ອີ່ຕົນແຕ່ຊຸມທີ່ເພິ່ນໄປຫຼົກກ້າ ເພາະວ່າຮອດໂມງມາກິນເຂົ້າ ເຮົາກະຍັງບໍ່ໄດ້ກິນພ້ອມເພິ່ນ ເຮົາຍັງຢູ່ຕາກ້າພຸ້ນຫັ້ນນະ. ພວກດຳນາເພິ່ນກະກິນເຂົ້າໄປແລ້ວເນາະພີ່ນ້ອງເນາະ ເພາະວ່າພໍ່ໄພລິນຈັກແມ່ນອັນເດີເຊົ້າເນາະ ປູກກ້າກະປູກຢູ່ໄກໆພຸ້ນ ຢູ່ຟາກນາພຸ້ນ ຍັງໄປຂົນເມືອຂົນມາອີກຢູ່ເນາະ. ໂອ້ຍ ພີ່ນ້ອງ ບອກເລີຍວ່າ ປາບໝາກສິບ ຢາກເຮີພໍ່ໄພລິນເປັນນາຍບ້ານຂະໜາດ ຈັກແມ່ນເດີນາຢູ່ບ່ອນໜຶ່ງ ໄປປູກກ້າຢູ່ນາໜຶ່ງ. ເອີຍ ໄພລິນກະບໍ່ຊ່າງຊິວ່າຄືດຽວ ວ່າແລ້ວກະວ່າຈົ່ມຂວັນພໍ່ເນາະ. ຈົ່ມຂວັນພໍ່ໃຫ້ພີ່ນ້ອງຟັງ. ໂອ້ຍ ພີ່ນ້ອງ ບໍ່ຢາກຊິເວົ້າກະແຕ່ເວົ້າໃຫ້ຟັງ. ດຳໄປດຳມາ ເພິ່ນກະເອົາກ້າມາລົງເຮີນາເຮີເນາະພີ່ນ້ອງ ກະຄືຈິແລ້ວແລ້ວ ດຳໄປດຳມາກະຈິແລ້ວເຮີຫັ້ນນະ ບໍ່ແມ່ນຈິແລ້ວນາເດ້ ຈິແລ້ວເຮີແລ້ວ ຈິແລ້ວເຮີ ເພາະວ່າອັນເດີເນາະ ເຮົາຄົນຫຼາຍ ຮຸບຮາບຮຸບຮາບເສຍດຽວເນາະພີ່ນ້ອງເນາະ ກະແລ້ວໄວແບບນີ້ຫັ້ນນະ. ເຮົາຊ່ອຍກັນ ເພິ່ນກະຊ່ອຍເຮົາ ເຮົາກະຊ່ອຍເພິ່ນ ຄືໄພລິນວ່າຫັ້ນແຫຼະ ຕ່າງຄົນຕ່າງຊ່ອຍ ດຽວເອົາແຮງ ດຽວປ້າມ້ຽນເນາະພີ່ນ້ອງ. ໄພລິນກະຢາກບອກວ່າ ຂອບໃຈ ຂອບໃຈຫຼາຍໆ ພີ່ນ້ອງທຸກຄົນທີ່ມາຊ່ອຍນາໄພລິນໃນມື້ນີ້ ເຖິງວ່າໄພລິນຊິບໍ່ລົງມາດຳນາຊ່ອຍໃນຕອນເຊົ້າ ໄພລິນກະເຕັມທີ່ໃນການເຮັດກິນ ແລ້ວກະເຮີອອກມາດີ ເຮີພີ່ນ້ອງທຸກຄົນອີ່ມເຕັມກັນທຸກຄົນຫັ້ນນະ. ຂອບໃຈເນີທີ່ມາຊ່ອຍງານເຮົາໃນມື້ນີ້ ກະຄືບໍ່ວ່າຊິເປັນຄົນເຮົາ ຫຼືເປັນຄົນຈ້າງ ໄພລິນກະຂອບໃຈໝົດຈຸຄູ່ຈຸຄົນທີ່ມາເຮັດນາຊ່ອຍໄພລິນ ເຖິງແມ້ຈິບໍ່ແລ້ວ ກ້າບໍ່ພໍກະບໍ່ເປັນເລີເນາະ ກະຂອບໃຈອີກເທື່ອໜຶ່ງ ຂອບໃຈແລ້ວຂອບໃຈອີກ ບໍ່ມີຄຳເລີຈິມາບອກຄຳວ່າຂອບໃຈຫຼາຍກວ່ານີ້ເນາະພີ່ນ້ອງເອີຍ. ບາງຄົນຫັ້ນນະ ເພິ່ນມາຊ່ອຍຢ້ານມັນບໍ່ແລ້ວ ເພິ່ນຮອດບໍ່ພັກກິນນ້ຳກິນໃນເນາະພີ່ນ້ອງເນາະ ຄືໄປນັ່ງພັກນັ່ງເຊົາ ເພິ່ນກະຍັງບໍ່ເຊົາຊ້ຳ ບາງຄົນຫັ້ນນະ. ກະຂອບໃຈຫຼາຍໆທີ່ເຮັດຊ່ອຍດຽວ ແລ້ວກະບາງຄົນກະໄປນັ່ງພັກບຶດໜຶ່ງເພິ່ນກະລົງມາເນາະ ພໍໄພລິນເອີ້ນໄປເຊົາຢູ່ຮົ່ມ ບາງຄົນເພິ່ນກະຍັງບໍ່ໄປເນາະ ກະຄືນັ່ງເຊົາຢູ່ຄັນນາ ຫຼືວ່ານັ່ງຢູ່ເກີໆເນາະ ເພາະວ່າເພິ່ນຢ້ານບໍ່ແລ້ວ ຢ້ານມັນຄ່ຳກ່ອນຫັ້ນນະພີ່ນ້ອງ. ກະເລີຍວ່າຢາກຂອບໃຈເພິ່ນຜ່ານຄລິບວິດີໂອນີ້ ບາງຄົນເພິ່ນຜ່ານມາເຫັນກະ ອັນ ຊິໄດ້ເຫັນຫັ້ນນະ ວ່າເຮົາກະເຕັມໃຈ ຂອບໃຈ ແລ້ວກະຫຼາຍໆອັນເນາະ ໄພລິນກະເຮັດເຕັມທີ່ ບໍ່ວ່າຊິເປັນນ້ຳສົ້ມນ້ຳຫວານ ເພິ່ນມາຊ່ອຍເຮົາ ເຮົາກະຕ້ອງເອົາໃຫ້ເພິ່ນກິນຫັ້ນນະພີ່ນ້ອງ. ໂອ້ ບອກເລີຍວ່າ ດີໃຈສຸດໆເນາະພີ່ນ້ອງ ດີໃຈສຸດໆ ພີ່ນ້ອງຫຼາຍໆຄົນມາຊ່ອຍດຽວຫັ້ນນະ ດຳນາຊ່ອຍດຽວ. ໄພລິນເອງກໍຢາກຖ່າຍທອດວິຖີຊີວິດຊາວບ້ານຂອງໄພລິນໃຫ້ທຸກຄົນໄດ້ເບິ່ງວ່າ ຍາມໄຮ່ຍາມນາເປັນແນວເລີ ຍາມຕົກກ້າຕົກງານເປັນແນວເລີເນາະພີ່ນ້ອງເນາະ. ຄືບ້ານໄພລິນຄືຊ່ອຍດຽວເນາະ ມີຄົນຈ້າງແດ່ ມີຄົນຊ່ອຍອັນໄປເອົາແຮງປະແດ່ ເຮົາໄປຊ່ອຍນາເພິ່ນປະແດ່ ແລ້ວກະເຮົາກະຈ້າງເພິ່ນມາດຳນາຊ່ອຍແດ່ຫັ້ນນະພີ່ນ້ອງເອີຍ. ບອກເລີຍວ່າຄ່າແຮງຖາມວ່າຫຼາຍບໍ່ ກະບໍ່ຫຼາຍເນາະພີ່ນ້ອງ ກະຄືຊ່ອຍໆກັນຫັ້ນແຫຼະ. ຫຼັງຈາກທີ່ດຳນາຢູ່ໄດ້ຈຸບໜຶ່ງເນາະ ເພິ່ນກະບອກໄພລິນມາຢາຍກ້າເນາະ ຢາຍກ້າຊື້ເຮີນັ້ນເຮີນີ້ ອ້າຍກັບອັນເພິ່ນຜູ້ມາຊ່ອຍນານີ້ແຫຼະ ໄປຄາດນາພໍເມື່ອຍ ແລ້ວກະເພິ່ນກະອີ່ຕົນອີ່ພໍ່ໄພລິນເນາະ ກະເລີຍເພິ່ນມາຊ່ອຍຄາດເນາະ ຊ່ອຍຄາດຊ່ອຍໄຖ ຫຼັກໆກະຊິແມ່ນອ້າຍໄພລິນເພິ່ນເປັນຄົນໄຖນັ້ນແຫຼະພີ່ນ້ອງເອີຍ. ໄພລິນຢາຍກ້າແລ້ວກະຊິມາຢືນພັກເອົາແຮງແດ່ຈັກໜ້ອຍໜຶ່ງ ເພາະວ່າແດດຮ້ອນໆ ພີ່ນ້ອງ ມື້ນີ້ຄືແດດປ່ຽງໆເລີຍພີ່ນ້ອງເອີຍ. ບອກເລີຍວ່າ ໂອ້ ໂຄດຮ້ອນ ແຕ່ກະບໍ່ເປັນເລີເນາະ ສູ້ສຸດເຈີ ເພາະວ່າເພິ່ນກະຍັງສູ້ ເພິ່ນມາຊ່ອຍນາເຮົາ ເພິ່ນກະຍັງສູ້ ເຮົາກະຕ້ອງສູ້ຫັ້ນແຫຼະເນາະພີ່ນ້ອງເນາະ. ມັນເປັນນາເຮົາເອງ ເຮົາຕ້ອງສູ້ເດ້ພີ່ນ້ອງ ເຮົາຕ້ອງຂະຫຍັນຂັນແຂງຫັ້ນນະພີ່ນ້ອງເອີຍ. ເຖິງຊິກັບໄປບ້ານສິບລົບຊາວລົບ ໄພລິນກະຂໍອາສາກັບໄປເນາະ ແລ້ວກະອັນຢູ່ອັນກິນເພິ່ນຝາກຊີວິດໄວ້ນຳໄພລິນຜູ້ດຽວ ໄພລິນກະອາສາເຮັດໃຫ້ທັນໂມງທັນເວລານະ. ຖາມວ່າໜັກໜາສາຫັດບໍ່? ໂຄດໜັກເລີຍພີ່ນ້ອງ ໂຄດເມື່ອຍເລີຍ ແຕ່ກະສູ້ສຸດເຈີຫັ້ນນະພີ່ນ້ອງເອີຍ. ບອກເລີຍວ່າໄພລິນກະຢາກໃຫ້ເພິ່ນໄດ້ກິນອີ່ມກິນເຕັມ ເພິ່ນມາຊ່ອຍວຽກເຮົາໃນມື້ນີ້ ຄືເພິ່ນກະເມື່ອຍເນາະ ເມື່ອຍພໍແຮງແລ້ວ ເພິ່ນກະຕ້ອງໄດ້ກິນເຕີມພະລັງເຂົ້າໄປຫັ້ນນະ ບໍ່ຄືອັນຜູ້ທີ່ບໍ່ໄດ້ເຮັດອີ່ຫຍັງຫັ້ນນະ ຄືນອນຢູ່ຊື່ໆບໍ່ກິນກະໄດ້ແບບນີ້ຫັ້ນນະ. ແຕ່ອັນນີ້ເພິ່ນມາຊ່ອຍວຽກເຮົາ ເຮົາກະຕ້ອງຢາກໃຫ້ເພິ່ນກິນອີ່ມກິນເຕັມ. ຖ້າໄພລິນເວົ້າຜິດພາດປະການໃດ ກະຕ້ອງກາບຂໍໂທດຂໍອະໄພໄວ້ ນະ ຈຸດນີ້ນຳເດີພີ່ນ້ອງເດີ. ຫຼັງຈາກທີ່ດຳນາແລ້ວ ບາງຄົນເພິ່ນກະຊິຂຶ້ນມາເຊົາຢູ່ຄັນນາແບບນີ້ເນາະພີ່ນ້ອງເນາະ ມາເຊົາມານັ່ງຢູ່ຄັນນາ ແຕ່ກະຍັງຕາກແດດຄືເກົ່າເນາະທຸກຄົນ. ກະຄືອັນຊາວໄຮ່ຊາວນາເຮົາ ຫຼັງສູ້ຟ້າໜ້າສູ້ດິນ ແດດເທົ່າເລີ ເຮົາກະຕ້ອງອົດທົນຫັ້ນແຫຼະ ເຮົາເປັນລູກຊາວໄຮ່ຊາວນາເດ້ເນາະພີ່ນ້ອງເນາະ. ມາຕິດຕາມເບິ່ງວິຖີຊີວິດນຳກັນເນາະພີ່ນ້ອງເອີຍ ຕິດຕາມເບິ່ງວິຖີຊີວິດບ້ານໆເຮົານີ້ແຫຼະພີ່ນ້ອງ ຢູ່ໄຮ່ຢູ່ນາ ເຂົ້າປ່າເຂົ້າພູຂອງໄພລິນນີ້ແຫຼະ ບໍ່ໄດ້ເຂົ້າປ່າເຂົ້າພູກະເຮັດຢູ່ເຮັດກິນ ຕິດຕາມວິຖີຊີວິດເບິ່ງອັນຊາວບ້ານຊາວສວນເນາະພີ່ນ້ອງເນາະ. ເຮົາກະມີອັນຖ່າຍທອດມາປະໄວ້ ເກັບໄວ້ເປັນທີ່ລະນຶກ ເພື່ອເປັນຄວາມຊົງຈຳດີໆຂອງເຮົາເນາະພີ່ນ້ອງເນາະ. ເພິ່ນກະຮັກກະແພງເຮົາ ເພິ່ນມາຊ່ວຍໄຮ່ຊ່ວຍນາເຮົາ ກະຄືໝົດມື້ນີ້ກະຄືຊິໄດ້ເງິນຢູ່ 200,000 ກີບເນາະພີ່ນ້ອງເນາະ 200,000 ກີບຕໍ່ຄົນຕໍ່ມື້ ແຕ່ຕົກເປັນເງິນບາດໄພລິນກະບໍ່ຈັກຄືກັນວ່າມື້ໜຶ່ງໄດ້ເທົ່າໃດເນາະ ແຕ່ອັນນີ້ກະ 200,000 ກີບເນາະພີ່ນ້ອງເນາະ ມື້ໜຶ່ງ 200,000 ກີບ. ແຕ່ບ້ານອື່ນເມືອງອື່ນໄພລິນກະບໍ່ຮູ້ວ່າເປັນຈັ່ງໃດເນາະ ກະຄືມາດຳນາໄພລິນມື້ນີ້ກະມີຄົນເຮົາຢູ່ບໍ່ກີ່ຄົນ ແລ້ວກະມີຄົນຈ້າງຢູ່ບໍ່ກີ່ຄົນເນາະ ເບິດນີ້ກະຊິບໍ່ຮອດອັນ 3,000 ກວ່າບາດດອກເນາະພີ່ນ້ອງເນາະ ກະຄືຜູ້ລະ 200,000 ກີບ ກະຄືຊິປະມານຕົກຜູ້ອັນໜຶ່ງເທົ່າໃດ 1 ລ້ານເນາະ ໄພລິນກະບໍ່ຈື່ວ່າຕີເປັນເງິນບາດມັນຊິຕົກເທົ່າໃດເນາະ. ພາກັນມານັ່ງເອົາແຮງຢູ່ຄັນໄຮ່ຄັນນາແບບນີ້ເນາະ ຟ້າກະບໍ່ເປັນເຈີ ຟ້າກະບໍ່ບົດເທີເນາະ ກະໄດ້ນັ່ງຕາກແດດຢູ່ຊີ້ແຫຼະເນາະພີ່ນ້ອງ. ແລ້ວບາງຄົນເພິ່ນກະປ່ຽນເຮີນາແລ້ວເນາະ ພັກເອົາແຮງແລ້ວເພິ່ນກະປ່ຽນເຮີນາ ສ່ວນເຮົາເອງກະໄປຢືນລົມເພິ່ນວ່າຊິເອົາລົງບ່ອນໃດ ເອົາກ້າຈັ່ງໃດຈັ່ງໃດເນາະພີ່ນ້ອງເນາະ. ກະຄືພັກເອົາແຮງປະບຶດໜຶ່ງ ແລ້ວເຮົາກະຂຶ້ນມາແບບນີ້ເນາະ ກະຄືຂຶ້ນໄປພັກເນາະ ພັກກິນນ້ຳກິນໃນ ຄືພໍ່ໄພລິນເພິ່ນໄປຊື້ອັນນ້ຳສົ້ມມາເນາະ ຊື້ນ້ຳສົ້ມມາໃຫ້ຄົນງານກິນ ເພາະວ່າອີ່ຕົນເພິ່ນແດດຮ້ອນໆ ພີ່ນ້ອງເອີຍ. ຫຼັງຈາກທີ່ພັກຂຶ້ນກິນນ້ຳສົ້ມນ້ຳແສ່ວອີ່ຫຍັງ ພັກຜ່ອນຢູ່ຈັກໜ້ອຍໜຶ່ງ ໄພລິນກະໄດ້ລົງມາດຳນາເນາະ. ດຳນາກະດຳນາ ກະຊິມີແຕ່ໄທເຮືອນໄພລິນເອງ ມີອ້າຍໄພລິນຢືນເວເວເວວາດຢູ່ຫັ້ນ ແລ້ວກະມີເອື້ອຍເພີ ມີແມ່ໄພລິນເນາະ ດຳຍັງບໍ່ແລ້ວເນາະ ດຳຍັງບໍ່ແລ້ວ ເຮົາກະດຳຕໍ່ແບບນີ້ເລີຍພີ່ນ້ອງ. ແລ້ວກະມີອັນຜູ້ເພິ່ນມາຊ່ອຍນາເຮົາຫັ້ນແຫຼະ ມາຊ່ອຍນາ ເພິ່ນກະລົງດຳຊ່ອຍເນາະພີ່ນ້ອງເອີຍ. ບອກໄດ້ເລີຍວ່າເປັນກັນເອງ ກັນເອງແຮງ ເພິ່ນກະຊ່ອຍເຮົາເຕັມທີ່ເນາະ ມຸກຊ່ອຍເຕັມທີ່ ຖ້າວ່າມີກ້ານີ້ ເພິ່ນກະຊິຊ່ອຍໃຫ້ຈົນແລ້ວນາພຸ້ນແຫຼະ. ແຕ່ວ່າອັນຕິດທີ່ວ່າບໍ່ມີກ້າ ບໍ່ຄ່ອຍມີກ້າ ເຮົາກະເລີຍໄດ້ອັນເທົ່າທີ່ໄດ້ເນາະພີ່ນ້ອງເອີຍ. ບອກເລີຍວ່າໄດ້ເທົ່າທີ່ໄດ້ ນາເຫຼືອເທົ່າເລີກະແມ່ນໄດ້ເທົ່າຫັ້ນເນາະ ກ້າເຫຼືອພໍນາເທົ່າເລີກະໄດ້ເທົ່າຫັ້ນ. ໄພລິນກະຈັກເວົ້າອັນເດີເນາະ ເວົ້າກະເວົ້າບໍ່ຖືກ ເວົ້າບໍ່ລະເລີເລີຍ. ໂອ້ຍ ພີ່ນ້ອງເອີຍ ໄພລິນດຳນາບໍ່ໄຫວປານເລີ ແຕ່ອ້າຍໄພລິນນີ້ຊຽນລະດັບໂປພຸ້ນແຫຼະພີ່ນ້ອງເອີຍ ລົງແຂ່ງຂັນດຳນາໄດ້ເດີ. ເວົ້າຫຍອກຊື່ໆເນາະພີ່ນ້ອງເນາະ ເຮົາກະຄ່ອຍດຳຄ່ອຍຈິໄປນີ້ແຫຼະເນາະ. ມື້ເລີແລ້ວຫາແລ້ວເອງເນາະ ຖ້າມື້ເລີບໍ່ແລ້ວກະຄືບໍ່ແລ້ວນັ້ນແຫຼະ ຊິວ່າແຕ່ເລີເນາະ. ຜູ້ທາດໄຖນາກໍຄາດຢູ່ທາງຫຼັງເນາະ ກໍຄືອ້າຍໄພລິນກໍໄຖນາຢູ່ພຸ້ນ ແລ້ວກໍພໍ່ໄພລິນກໍໄປຊື້ນ້ຳສົ້ມນ້ຳແຈ່ວມາໃຫ້ເພິ່ນກິນເນາະ ແຈກຢາຍປະປົນໂຄເລດຽວໄປຫັ້ນແຫຼະເນາະພີ່ນ້ອງ. ເພິ່ນມາຊ່ອຍນາເຮົາ ເຮົາກໍໄດ້ເຮັດເຕັມທີ່ຫັ້ນແຫຼະພີ່ນ້ອງເອີຍ. ບອກໄດ້ເລີຍວ່າຂອບອົກຂອບໃຈ AA ເນີພີ່ນ້ອງເອີຍ. ໄປທຸກຄົນ ໄພລິນຟາກຍາວຫຼາຍ ແລ້ວກໍພີ່ນ້ອງຊິລຳຄານ ດຽວໄພລິນພາໄປຟັງຊາວດົນຕີມ່ວນໆ ບັນຍາກາດດີໆແບບນີ້ເນາະພີ່ນ້ອງເນາະ. ໄປທຸກຄົນ ຟັງນຳກັນເລີຍ ເບິ່ງບັນຍາກາດໄປນຳກັນເດີພີ່ນ້ອງເດີ. ກ່ອນອື່ນກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ໄພລິນເຮັດຄລິບອອກມາແດ່ເດີພີ່ນ້ອງ ຄລິບໃໝ່ໆອອກມາ. ຝາກຕິດຕາມວິຖີຊີວິດຂອງໄພລິນແດ່ເດີທຸກຄົນ ຂອບໃຈລ່ວງໜ້າຫຼາຍໆເດີ. ມາທຸກຄົນ ຕອນນີ້ໄພລິນກະດຳນາໄດ້ມາອີກເຮີໜຶ່ງແລ້ວເນາະພີ່ນ້ອງເອີຍ. ກະຄືຈິແລ້ວແລ້ວ ເພິ່ນກະລົງມາດຳຊ່ອຍ ເພາະວ່າໄພລິນໄປຊື້ກະແລັມມາພັກເຊົາເມື່ອຍເອົາແຮງ ກະພາດຽວລົງມາດຳນາຊ່ອຍດຽວເນາະພີ່ນ້ອງເນາະ. ອັນນີ້ກະຊິຢູ່ອີກຈຸໜຶ່ງເດີ ອີກຈຸໜຶ່ງເພິ່ນກະຊິດຳຢູ່ເຮີເທິງເນາະ. ຄັນເຮົາດຳແລ້ວເຮີນີ້ ເຮົາກະຊິຂຶ້ນໄປດຳຊ່ອຍເພິ່ນຢູ່ເທິງ ທາງເທິງເນາະພີ່ນ້ອງເນາະ. ກະຄືຍັງອີກບໍ່ຈັກເຮີກະດຳແລ້ວແລ້ວພີ່ນ້ອງ ເພາະວ່າກ້າເຮົາເບິດກ່ອນຫັ້ນນະພີ່ນ້ອງ. ທາງດ້ານໄຖເພິ່ນກະໄຖ ໄປເນາະພີ່ນ້ອງ ໄຖໄດ້ອີກເຮີໜຶ່ງ ແລ້ວກໍຍັງເຮີສຸດທ້າຍຄືດຽວເນາະພີ່ນ້ອງເນາະ ຊິໄດ້ກັບບ້ານພ້ອມດຽວແລ້ວເນາະພີ່ນ້ອງ ໄປນັ່ງອັນນັ້ນເນາະ ນັ່ງອິນນັ່ງຫົວ ນັ່ງກິນເຂົ້າຕອນແລງກ່ອນເນາະພີ່ນ້ອງເນາະ ກິນເຂົ້າຈາກຂຶ້ນຈາກນາໄຮ່ນານາ ບາງບ້ານເພິ່ນກະຊິເຮັດຄືບ້ານໄພລິນບໍ່ ຫຼືວ່າບໍ່ເຮັດຄືບ້ານໄພລິນ ໄພລິນກະບໍ່ຮູ້ເນາະ ແຕ່ອັນນີ້ເຮົາຊ່ອຍກັນດຳໄຮ່ດຳນາໄປແບບນີ້ ແລ້ວກະຮອດຍາມຄ່ອຍຄ່ຳຍາມແລງກະພາດຽວຂຶ້ນມານັ່ງກິນເຂົ້າ ແລ້ວກະມີຈິບນ້ຳຕາຜີເຜດເພື່ອແກ້ເມື່ອຍຫັ້ນນະ ພີ່ນ້ອງເອີຍ. ນ້ຳຕາຜີເຜດທີ່ເວົ້າມານີ້ກໍຄື ອັນໄພລິນເຮັດມື້ນັ້ນກະເດ້ທຸກຄົນ ໄພລິນຕົ້ມເອົາມື້ນັ້ນຫັ້ນແຫຼະພີ່ນ້ອງ ກັ່ນຕອງໄວ້ຕັ້ງແຕ່ມື້ກ່ອນຊິລົງດຳນາເນາະ ກະກຽມໄວ້ເນາະພີ່ນ້ອງເອີຍ. ວິຖີຊີວິດຊາວບ້ານເຮົາກະຊິເປັນປະມານນີ້ເນາະ ຕິດຕາມເບິ່ງວິຖີຊີວິດແບບລຽບງ່າຍ ລຽບງ່າຍເນາະພີ່ນ້ອງເນາະ. ຖ້າມີໂດຣນນີ້ກະ ໂອ້ຍ ບິນເບິ່ງ ພາທຸກຄົນເບິ່ງບັນຍາກາດລອບໆທົ່ງນາ ວິວທຳມະຊາດບ້ານເຮົາເນາະພີ່ນ້ອງເນາະ ເບິ່ງຄົນດຳໄຮ່ດຳນາແບບນີ້ ຮອດຍາມຝົນມາ ຍາມນາມາກະຊິລົງດຳນາແບບນີ້ລະພີ່ນ້ອງເອີຍ. ຮອດຕົ້ນເດືອນ 12 ກະຊິພາກັນກ່ຽວເຂົ້າກ່ຽວນ້ຳເນາະພີ່ນ້ອງເນາະ. ບ້ານໄພລິນຊິມີບຸນອອກພັນສາ ບຸນຊ່ວງເຮືອ ຕອນນີ້ກະຊິແບບເລີ່ມເຂົ້າພັນສາ ຈັກໜ້ອຍນີ້ເດືອນ 9 ເດືອນ 10 ນີ້ກະເລີ່ມເຂົ້າພັນສາແລ້ວເນາະພີ່ນ້ອງເອີຍ. ລະເດືອນ 11 12 ກະຊິພາກັນກ່ຽວເຂົ້າກ່ຽວນ້ຳເນາະ ເຂົ້າອອກຮວກອອກມ່ວນອອກລູກເນາະ ລະກະໄດ້ພາກັນມາກ່ຽວເຂົ້າກ່ຽວນ້ຳ ເອົາເຂົ້າຂຶ້ນເລົ້າແບບນີ້ເນາະ. ວິຖີຊີວິດຂອງຊາວບ້ານລຽບງ່າຍ ຕິດທຳມະຊາດ ຕິດດິນເນາະ ຫຼັງສູ່ຟ້າ ໜ້າສູ່ດິນ ເຮົາບໍ່ຍອມແພ້ກັບໂຊກຊະຕາກຳອັນເລີເດັດຂາດເນາະພີ່ນ້ອງເນາະ. ຄືເຮົາບໍ່ມີອັນເລີ ເຮົາຊິທຸກຊິຍາກກະມີເຂົ້າກິນເນາະພີ່ນ້ອງ ກະດີ ຮັກແພງກັນເນາະພີ່ນ້ອງເນາະ ກະຊ່ວຍກັນ ເຖິງເຮົາຊິແບບບໍ່ໄດ້ລວຍຫຼູຫຼາຄືຜູ້ອື່ນ ເຮົາກະມາຊ່ວຍກັນດຳໄຮ່ດຳນາ ຊ່ອຍກັນເນາະພີ່ນ້ອງເອີຍ. ເຮົາມີຄົນຮັກຄົນແພງຫຼາຍດີກວ່າມີຄົນຊັງເຮົາເດ້ພີ່ນ້ອງເອີຍ. ຄືຍາມໄຮ່ຍາມນາເພິ່ນກະມາຊ່ອຍເຮົາເນາະ ເຖິງແມ້ວ່າເຮົາຊິເອົາອີ່ຫຍັງຕອບແທນເພິ່ນບໍ່ຫຼວງບໍ່ຫຼາຍ ແຕ່ເຮົາກະໃຫ້ດ້ວຍໃຈພີ່ນ້ອງ ໃຈແລກໃຈຄືວ່າຫັ້ນແຫຼະເນາະພີ່ນ້ອງເນາະ. ເຮົາເຮັດໃຫ້ເພິ່ນຮັກເພິ່ນແພງ ເພິ່ນກະຮັກກະແພງເຮົາເນາະ ກະຄືນີ້ແຫຼະເນາະພີ່ນ້ອງ ມາເຮັດວຽກຊ່ວຍດຳໄຮ່ດຳນາ ກະຄືຄ່າຈ້າງຄ່າແຮງກະບໍ່ຫຼາຍ ແຕ່ກະຊ່ວຍກັນເນາະພີ່ນ້ອງເນາະ ຊ່ອຍໆກັນໄປນີ້ແຫຼະ. ກະຄືດຳນາມາເມື່ອຍໆ ດຳແລ້ວສຸດນາ ແລ້ວກະມານັ່ງພັກຢູ່ຄັນນານີ້ແຫຼະພີ່ນ້ອງ ແລ້ວກະພາກັນມາພັກຈິບນ້ຳສົ້ມທີ່ພໍ່ໄພລິນໄປຊື້ມາຫັ້ນລະພີ່ນ້ອງເອີຍ. ພໍ່ໄພລິນກະເອົາເຈີເນາະ ເພາະວ່າແດດຮ້ອນ ເພິ່ນມາຊ່ອຍວຽກເຮົາ ມັນແດດຮ້ອນຫຼາຍເນາະພີ່ນ້ອງ ແດດຮ້ອນຫຼາຍ ເຮົາກະຊື້ຂອງສົ້ມຂອງຫວານມາປັນເພິ່ນກິນ ເຂົ້ານ້ຳຊ້ຳປາ ເຮົາກະໃຫ້ເພິ່ນກິນໃຫ້ອີ່ມໃຫ້ເຕັມຫັ້ນແຫຼະພີ່ນ້ອງເອີຍ. ຫຼັງຈາກທີ່ນັ່ງພັກໄດ້ປະມານດົນເຕີບເນາະ ເຮົາກະມາດຳນາຢູ່ເທິງນີ້ ນ້ຳຢູ່ເທິງນີ້ກະຄື ໂອ້ ຫຼາຍສຸດໆເລີຍແຫຼະພີ່ນ້ອງເອີຍ. ເບິ່ງຄົນດຳນາຊ່ອຍເຮົາກະຫຼາຍໆ ພີ່ນ້ອງ ມາກໜ້າຫຼາຍຕາເນາະ ທັງຜູ້ຈິໄຖນາຊ່ອຍ ທັງຜູ້ຈິດຳນາຊ່ອຍ ໂອ້ ໂຄດຫຼາຍເລີຍພີ່ນ້ອງເອີຍ. ບາງຄົນເພິ່ນເມື່ອຍ ເພິ່ນກະຈິພັກເຊົາເມື່ອຍ ໝົດປໍມັດກ້າ ແລ້ວເພິ່ນກະມາພັກເຊົາເມື່ອຍ ບາງຄົນຍັງບໍ່ທັນເບິດປໍມັດກ້າ ກະຕໍ່ມັດມືລະພີ່ນ້ອງເອີຍ. ແລ້ວກະສຸດຄັນນາ ເພິ່ນຄ່ອຍຈິມານັ່ງເຊົາເມື່ອຍບາດດຽວພີ່ນ້ອງເອີຍ. ດຳເຮີນີ້ແລ້ວ ແລ້ວກະມາຕໍ່ອີກເຮີໜຶ່ງເນາະພີ່ນ້ອງເນາະ ຍັງເຮີດຽວນີ້ແຫຼະ ຍັງເຮີທີ່ວ່າຍັງມີກ້າຢູ່ ແຕ່ວ່າຈິໄດ້ເຕັມຕາບໍ່ ຖ້າວ່າບໍ່ເຕັມນີ້ກະຈິເຫຼືອຢູ່ປະມານສອງເຮີ ຫຼື ສອງເຮີປາຍໆເນາະພີ່ນ້ອງເອີຍ. ບອກໄດ້ເລີຍຄຳດຽວວ່າ ນ້ຳມີແຕ່ບໍ່ມີກ້າ ກະເລີຍດຳບໍ່ໄດ້ເນາະພີ່ນ້ອງເນາະ. ຄາດໄຖກະຄືຄາດໄຖແລ້ວແລ້ວ ແຕ່ເຮົາຍັງດຳບໍ່ໄດ້ ຍ້ອນວ່າບໍ່ມີກ້າດຳພີ່ນ້ອງເອີຍ ມັນຕາຍເນາະ. ປູກກ້າໄວ້ມັນກະຕາຍເບິດພີ່ນ້ອງ. ເຮົາຖ້າວ່າມັນບໍ່ພໍອີ່ຫຼີອີ່ຫຼໍ ກະຄືຈິໄດ້ໄປຖ້າເບິ່ງກ້າເພິ່ນ ຜູ້ມັນເຫຼືອ ກະຄືຈິໄດ້ໄປຂໍເພິ່ນມາຊື້ເນາະພີ່ນ້ອງເນາະ. ກະຄືແບ່ງປັນດຽວຫັ້ນແຫຼະ ເພິ່ນກະໃຫ້ເຮົາ ຖ້າວ່າກ້າເພິ່ນເຫຼືອ ຖ້າເພິ່ນບໍ່ໄດ້ເອົາໄປເຮັດເລີຍ ເພິ່ນກະເອົາໃຫ້ເຮົາ ເພາະວ່າຄົນຮັກຄົນແພງ ດຽວບາງຄົນເພິ່ນກະຈິຊື້ເອົາເນາະພີ່ນ້ອງເນາະ. ອັນນີ້ກະຄືເປັນເຮີສຸດທ້າຍຂອງມື້ນີ້ແລ້ວພີ່ນ້ອງເອີຍ. ດຳແລ້ວເຮີນີ້ກະຄືຈິພາດຽວກັບບ້ານເນາະພີ່ນ້ອງ. ນີ້ໄພລິນກະດຳນາຊ່ອຍເພິ່ນແລ້ວແລ້ວເນາະ. ດຳນີ້ກະຄືເປາະໆແປະໆຫັ້ນແຫຼະພີ່ນ້ອງເອີຍ. ດຳນາບໍ່ໄວຄືຄົນອື່ນດອກໄພລິນຫັ້ນນະ. ເພິ່ນດຳຫັ້ນ ເພິ່ນກະຄືຊ້ຳມືໃຫ້ເບິດກ້າເຂົ້າຫັ້ນແຫຼະພີ່ນ້ອງ. ແຕ່ຜູ້ເລີເບິດກ້າເຂົ້າແລ້ວ ແລ້ວກະຂຶ້ນເນາະພີ່ນ້ອງເນາະ ຂຶ້ນໄປພັກຜ່ອນ ຫຼືວ່າກັບຖຽງເນາະພີ່ນ້ອງ ກັບຖຽງໄຮ່ຖຽງສວນພຸ້ນແຫຼະ. ແຕ່ນາໄພລິນນີ້ຍັງບໍ່ທັນມີຖຽງນາເທື່ອພີ່ນ້ອງເອີຍ. ເຮັດມາຈັກເທົ່າໃດປີ ຢູ່ບ່ອນນີ້ພໍ່ກະຍັງບໍ່ທັນເຮັດນາ ເອີຍ ເຮັດຖຽງຈັກເທື່ອ. ໂອ້ຍ ຕາຍແລ້ວ ໄພລິນຈັກເວົ້າອັນເດີເນາະ ເວົ້າອັນເດີກະບໍ່ສອດຄ່ອງ. ນີ້ເພິ່ນກຳລັງຍ່າງເມືອເນາະພີ່ນ້ອງເນາະ. ບັນຍາກາດງາມໆແບບນີ້ ຄ່ອຍຄ່ຳຍາມແລງ ບັນຍາກາດດີໆ ພີ່ນ້ອງເອີຍ. ລົມພັດເຢັນສະບາຍ ບໍ່ຄືຈ້າງຈັກຕອນສວຍແຮງ ຄືຕອນສວຍຫັ້ນຮ້ອນ ຮ້ອນພີ່ນ້ອງເອີຍ. ຄົນມາດຳນາຊ່ອຍພີ່ລິນມື້ນີ້ກໍຄືຈິມີປະມານນີ້ເນາະທຸກຄົນ ປະມານນີ້ເລີຍ ຫຼາຍໆຄົນປະມານນີ້ເລີຍ. ຍ່າງໄປນຳດຽວຕາມຄັນໄຮ່ຄັນສວນຄັນນາພີ່ນ້ອງເອີຍ. ເບິ່ງບັນຍາກາດໂຄດງາມ ພີ່ລິນໂຄດມັກແບບນີ້ເລີຍ ມາຢູ່ໄຮ່ຢູ່ສວນແບບນີ້ພີ່ນ້ອງ. ເບິ່ງນຳດຽວ ຕາເວັນຕົກດິນຕອນນີ້ກໍຖາມວ່າຈັກໂມງ 5-6 ໂມງແລ້ວເດ້ພີ່ນ້ອງ ແຕ່ຍັງບໍ່ຄ່ຳເທື່ອຫັ້ນນະພີ່ນ້ອງ. ເພິ່ນກໍຍັງສູ້ຢູ່ນຳເຮົາ ບໍ່ດຳນາບໍ່ເບິດກ້າ ເພິ່ນກໍບໍ່ເມືອເນາະພີ່ນ້ອງເນາະ. ເບິ່ງຄວາມວ່າເພິ່ນຮັກເພິ່ນແພງນະພີ່ນ້ອງເອີຍ. ພີ່ລິນເອງກໍຊິໄດ້ຍ່າງກັບເມືອພ້ອມເພິ່ນນີ້ແຫຼະພີ່ນ້ອງ. ເຮົາກໍຈັບເກີບໄປອັນໄວ້ເປັນຈຸເປັນຕາເນາະ ເພາະວ່າເກີບຢູ່ຄັນນາ ຈັກເກີບເພີຕໍ່ເກີບເພີຫັ້ນນະ ຫຼືວ່າແຄັບເພີຕໍ່ແຄັບເພີ ເຮົາກໍບໍ່ຮູ້ ເຮົາກໍຕ້ອງເອົາໄປປະໄວ້. ໜ້າຈະແມ່ນເກີບພວກອັນໄຖນາຫັ້ນແຫຼະເນາະ ຍັງບໍ່ທັນໄຖແລ້ວ ເກີບກໍຖືຖິ້ມປະໄວ້ນີ້ເນາະພີ່ນ້ອງເອີຍ. ຖິ້ມເກີບປະໄວ້ນີ້ໃຫ້ເພິ່ນ ແລ້ວເຮົາກໍຊິຍ່າງເມືອຖຽງໃຫ້ເພິ່ນ ຊິຢຽບໜາມ ຖ້າບໍ່ມີເກີບຍ່າງເມືອນະພີ່ນ້ອງເອີຍ. ໄປ ບາດນີ້ພີ່ລິນກໍຊິພາພີ່ນ້ອງຍ່າງເລາະຄັນໄຮ່ຄັນນາເມືອເນາະພີ່ນ້ອງເນາະ ກັບເມືອຖຽງພຸ້ນແຫຼະພີ່ນ້ອງ. ກັບເມືອຖຽງໄຮ່ຖຽງນາ ຖຽງອັນບໍ່ແມ່ນຖຽງພີ່ລິນເດ້ພີ່ນ້ອງ ອັນນັ້ນບ່ອນເພິ່ນຊິປຸກເຮືອນ ເຮົາກໍໄປຂໍພັກຂໍເຊົາ ເພິ່ນກໍເປັນກັນເອງກັນເອງ ເພິ່ນກໍໃຫ້ເຮົາພັກເຮົາເຊົາເນາະ ພັກເຊົາກິນເຂົ້າສວຍນັ້ນແຫຼະພີ່ນ້ອງ. ເບິ່ງບັນຍາກາດທົ່ງນານະ ຄວາມວິວງາມວິວດີ ໂອ້ ພີ່ນ້ອງ ແຕ່ວ່າຄົນນີ້ບໍ່ຢາກປານເລີຫັ້ນນະພີ່ນ້ອງເອີຍ ເວົ້າຫຍອກເດີ. ຂຶ້ນມາຮອດຖຽງແລ້ວກໍຊິພາດຽວມານັ່ງກິນເຂົ້າແບບນີ້ເນາະພີ່ນ້ອງ ກິນເຂົ້າຊຸມດຽວ ກິນເຂົ້າແລງເນາະ ເອົາແຮງສາກ່ອນພີ່ນ້ອງ ເພື່ອເຮົາຊິໄປກິນບັກຕຳຕາຜີເຜດເຮົາຫັ້ນແຫຼະພີ່ນ້ອງເອີຍ. ນ້ຳເຊີໆ ນ້ຳໃສຕິ່ງລິ່ງ ໄດ້ຕິ່ງນ້ອຍໆ ເມືອເຮືອນແທ້ໆ ພີ່ນ້ອງເອີຍ. ຊີວິດແບບພໍພຽງຮັກແພງກັນແບບນີ້ພີ່ນ້ອງເອີຍ. ເຂົ້ານ້ຳຊ່ຳປາເຫຼືອກໍປັນກັນກິນ ຮອດເວລາອັນເປັນສົມຄວນ ພີ່ລິນກໍໄດ້ຢາຍເງິນຄ່າແຮງໃຫ້ກັບພະນັກງານຂອງເຮົາ ພີ່ນ້ອງ ເຮີກັບຄົນມາຈ້າງເຮົາກໍຄືບໍ່ຫຼາຍອີກເນາະພີ່ນ້ອງ ຄືພີ່ລິນວ່າໄປລະ 200,000 ກີບເນາະພີ່ນ້ອງເນາະ ຄືບໍ່ຫຼາຍເນາະ ບໍ່ເປັນເງິນຈຳນວນທີ່ຫຼາຍ ແຕ່ກໍຂອບໃຈເພິ່ນທີ່ມາຊ່ອຍນາເຮົາໃນມື້ນີ້ເນາະພີ່ນ້ອງເນາະ. ມັນບໍ່ຫຼາຍສຳລັບຄົນອື່ນ ແຕ່ສຳລັບອັນບາງຄົນມັນກໍຫຼາຍຢູ່ເນາະ ແຕ່ອັນນີ້ກໍຖືວ່າເພິ່ນມາຊ່ອຍເຮົາ ເພິ່ນກໍເລີຍບໍ່ຫຼາຍເນາະ. ເຮົາກໍຈ້າງກັບອັນເທົ່າທີ່ຜູ້ອື່ນຈ້າງ ຖ້າເພິ່ນໃຫ້ 250,000 ເຮົາກໍໄດ້ເຮີ 250,000 ຖ້າມື້ນີ້ເຮົາກໍອັນເຮີຄົນເທົ່າເລີ ເຮົາກໍໄດ້ເຮີເທົ່າຫັ້ນເນາະພີ່ນ້ອງເນາະ. ເຮົາກໍເອົາຕາມກຳລັງທີ່ເຮົາມີເນາະ ກຳລັງຊັບ. ຫຼັງຈາກຈ່າຍເງິນກິນເຂົ້າກິນນ້ຳແລ້ວ ເຮົາກໍຊິກັບເມືອເຮືອນນີ້ພີ່ນ້ອງ. ມ່ວນກຸກິນອັນບັກນ້ຳຕາຜີເຜດໄດ້ຕິ່ງນ້ອຍໆແລ້ວພີ່ນ້ອງ ນ້ຳໃສຕິ່ງລິ່ງໄດ້ຕິ່ງນ້ອຍໆ ເມືອນຳລົດມ່ວນກຸ ຮ້ອງເພງລຳທຳເພງເມືອນຳທາງພີ່ນ້ອງເອີຍ. ບອກເລີຍວ່າມ່ວນມີຄວາມສຸກເນາະພີ່ນ້ອງເນາະ ເມືອໄຮ່ເມືອນາຈັ່ງຊີ້ມາ ໂອ້ ຄົນມີຄວາມສຸກເນາະພີ່ນ້ອງ. ສຳລັບຄລິບນີ້ EP ນີ້ ໄພລິນກໍຊິໄດ້ຂໍຈົບໄວ້ພຽງສ່ຳນີ້ ເອົາໄວ້ເຈີກັນໃໝ່ EP ໜ້າ ລະຊິເປັນແນວໃດນັ້ນ ຫຼືວ່າໄພລິນຊິພາໄປເບິ່ງອັນໃດນັ້ນ ກໍຢ່າລືມຝາກຕິດຕາມໄພລິນໄວ້ ຢ່າລືມກົດໄລກົດແຊໃຫ້ໄພລິນ ເປັນກຳລັງໃຈໃຫ້ໄພລິນແດ່ເດີທຸກຄົນເດີ. EP ນີ້ກໍຄືຊິຈົບສ່ຳນີ້ແລ້ວເນາະພີ່ນ້ອງເນາະ ເພາະວ່າມາມື້ນີ້ກໍຄື ໂອ້ ຍາວນານເລີຍພີ່ນ້ອງ. ນີ້ດຳນາກໍຍັງບໍ່ແລ້ວເນາະ ພໍກ້າບໍ່ພໍ ຍັງສອງເຮີ ສອງເຮີເຄິ່ງເນາະ ແຕ່ກໍບໍ່ຮູ້ວ່າຊິໄດ້ດຳບໍ່ ຫຼືໄພລິນຊິບໍ່ໄດ້ມາເນາະ. ຖ້າວ່າໄດ້ມາກໍຊິຖ່າຍອັບເດດໃຫ້ທຸກຄົນເບິ່ງອີກເທື່ອໜຶ່ງ. ສຳລັບມື້ນີ້ໄພລິນກໍຂໍຕົວລາພີ່ລານ້ອງໄປກ່ອນ ຂໍເອີ່ຍຄຳວ່າສະບາຍດີ.